ຖືກກຸ່ມນັກຕົ້ມຕຸນຫຼອກໃຫ້ລົງທຶນ ສູນເສຍເງິນ 150 ລ້ານ ແຈ້ງຄວາມເພື່ອຊອກຈັບຕົວແລ້ວ. ວັນທີ 29 ມັງກອນ 2026 ຜູ້ເສຍຫາຍທີ່ຖືກກຸ່ມຕົ້ມຕຸນຫຼອກໃຫ້ຮ່ວມລົງທຶນ ສູນເສຍເງິນ 150 ລ້ານ ໄດ້ເລົ່າຂໍ້ມູນຂັ້ນຕອນການຖືກຫຼອກຕໍ່ທີມງານຂ່າວໜັງສືພິມລາວພັດທະນາວ່າ ວັນທີ 19 ພະຈິກ 2025 ຜ່ານມາ ຢູ່ບ້ານວັງໄຮ ເມືອງໄຊ ແຂວງອຸດົມໄຊ ໄດ້ມີຊາຍອາຍຸສູງສອງຄົນ ນຳເອົາຮູບຫີນຂຽວມາຫຼໍ່ໃຫ້ຄົນເບິ່ງ ທຳທ່າຕາມຫາຊື້ຫີນຄ້າຍຄືໃນຮູບນີ້ ແລະ ໄດ້ມາຫາຫຼານຊາຍຂອງຕົນແລ້ວບອກວ່າ ຄົນມີຫີນແນວນີ້ແມ່ນຢູ່ເຂດເໜືອນີ້ ແລ້ວເອົາໂທລະສັບຂອງຜູ້ມີຫີນນັ້ນໃຫ້ຫຼານລົມໃຫ້ ອ້າງວ່າຕົນລົມບໍ່ເຂົ້າໃຈສຳນຽງພາສາກັບຜູ້ທີ່ມີຫີນ. ຖ້າຫາກວ່າຫຼານຊາຍຕົນລົມ ແລະ ສາມາດນັດຜູ້ກ່ຽວມາຂາຍຫີນໃຫ້ ຈະໄດ້ເປີເຊັນ ແລະ ໄດ້ລາງວັນເປັນລົດລີໂວ້ໜຶ່ງຄັນ. ຫຼັງຈາກນັ້ນ, ຫຼານຊາຍໄດ້ຕິດຕໍ່ຫາຜູ້ທີ່ມີຫີນຕາມເບີໂທລະສັບທີ່ພວກກ່ຽວເອົາໃຫ້, ເຊິ່ງເປັນຜູ້ຊາຍອາຍຸສູງຄືກັນ, ເວົ້າສຳນຽງຄ້າຍຄືຄົນຫວຽດນາມ ຈົນສາມາດລົມເຂົ້າໃຈ ແລະ ນັດໃຫ້ມາພົບກັບຜູ້ທີ່ຈະຊື້ຫີນຢູ່ສວນສາທາລະນະແຂວງອຸດົມໄຊໄດ້ ແລະ ກໍແມ່ນຫຼານຊາຍເປັນຄົນໄປຮັບຜູ້ທີ່ມີຫີນຢູ່ຕະຫຼາດ ແລ້ວໄປພົບຜູ້ທີ່ຊື້ຢູ່ຈຸດນັດພົບ. ຫຼັງຈາກນັ້ນ, ທັງສອງຝ່າຍໄດ້ເຊັນສັນຍາຊື້ຫີນຂຽວນຳກັນໃນລາຄາ 2.3 ຕື້ກີບ. ໃນສັນຍາແມ່ນໃຫ້ຈ່າຍກ່ອນ 1.3 ຕື້ກີບ, ແຕ່ຊາຍສອງຄົນນັ້ນໄດ້ເອົາເງິນສົດອອກມາມີພຽງແຕ່ 1 ຕື້ກີບ, ອ້າງວ່າເງິນບໍ່ພໍ 300 ລ້ານ, ແລ້ວຊັກຊວນໃຫ້ຕົນກັບຫຼານຮ່ວມລົງທຶນນຳ 300 ລ້ານກີບ. ແຕ່ຕົນກັບຫຼານບໍ່ມີເງິນຮອດ 300 ລ້ານກີບ, ມີແຕ່ 150 ລ້ານກີບ. ພວກກ່ຽວອ້າງວ່າເພື່ອຄວາມສະບາຍໃຈຂອງຕົນກັບຫຼານ, ພວກກ່ຽວໄດ້ມອບຫີນນັ້ນໃຫ້ຕົນກັບຫຼານຮັກສາໄວ້. ອີກ 3 ມື້ຈະນຳເອົາເງິນມາຈ່າຍໃຫ້ເຈົ້າຂອງຫີນ ແລະ ຈະຈ່າຍເງິນ 150 ລ້ານຄືນໃຫ້ຫຼານ ພ້ອມດອກເບ້ຍ 30 ເປີເຊັນ ແລະ ລົດລີໂວ້ໜຶ່ງຄັນ. ພໍຮອດມື້ທີສາມ, ພວກກ່ຽວໄດ້ຖ່າຍຮູບເງິນ ແລະ ຮູບລົດລີໂວ້ສົ່ງມາໃຫ້ ບອກວ່າກຳລັງຂຶ້ນມາແຕ່ສະຫວັນນະເຂດ, ແຕ່ຖືກຕຳຫຼວດກັກກາງທາງ, ອ້າງວ່າຕຳຫຼວດຍຶດເງິນ ແລະ ລົດໄວ້ ຍ້ອນຂົນເງິນສົດຈຳນວນຫຼາຍ ຈະຖືກປັບໃໝ 300 ລ້ານ, ແລ້ວບອກໃຫ້ຫຼານໂອນເງິນໃຫ້ 100 ລ້ານ ຈຶ່ງສາມາດເອົາລົດ ແລະ ເງິນອອກມາໄດ້ ແລະ ຈຶ່ງສາມາດນຳເງິນພ້ອມລົດມາມອບໃຫ້ໄດ້. ແຕ່ຫຼານບໍ່ມີເງິນໂອນໃຫ້ ຈຶ່ງໄດ້ມາປຶກສາຄອບຄົວ, ຈຶ່ງພາກັນຄິດວ່າຕ້ອງຖືກຫຼອກແລ້ວ. ຫຼັງຈາກນັ້ນ, ພວກກ່ຽວກໍໄດ້ບລັອກທຸກຊ່ອງທາງການຕິດຕໍ່ທັງສອງຝ່າຍ. ຕົນກັບຫຼານຈຶ່ງໝັ້ນໃຈວ່າຖືກຫຼອກ 100 ເປີເຊັນ, ຈຶ່ງໄປຂໍເບິ່ງກ້ອງວົງຈອນປິດຈຸດທີ່ຫຼານຊາຍໄປຮັບຄົນຂາຍຫີນ. ປາກົດວ່າພວກກ່ຽວຂີ່ລົດຄັນດຽວມານຳກັນ, ແລ້ວສົ່ງໃຫ້ຜູ້ມີຫີນລົງບ່ອນນັ້ນ, ແລ້ວນັດໄປພົບກັນອີກບ່ອນໜຶ່ງ, ເຊິ່ງພວກເຂົາເຮັດເປັນຂະບວນການ. ຫຼັງຈາກນັ້ນຈຶ່ງໄດ້ພາກັນໄປແຈ້ງຄວາມນຳເຈົ້າໜ້າທີ່. ປັດຈຸບັນຍັງຊອກນຳກັກຕົວພວກກ່ຽວ ແລະ ໄດ້ໂພສເຕືອນລົງເຟສບຸກສ່ວນຕົວ ເພື່ອຊອກຫາພວກກ່ຽວ ແລະ ທັງເປັນການເຕືອນຄົນອື່ນບໍ່ໃຫ້ຕົກເປັນເຫຍື່ອຂອງມິດສາຊີບ. ໃຫ້ໄປລົມນ້ອງຫັ້ນນະ. ປະມານອາທິດໜຶ່ງຫຼືວ່າຈັ່ງໃດ? ອ້າຍຄາດໝາຍວ່າອ້າຍຢູ່ສະຫວັນນະເຂດ, ມື້ນີ້ອ້າຍກັບເມືອເນາະ. ໃຊ່. ເລິກກະຢ່າ, ຄ່ຳກະຢ່າ, ອ້າຍຮອດນະຄອນຫຼວງ. ພວກອ້າຍຈະຮອດນະຄອນຫຼວງມື້ນີ້ນະ. ແລ້ວມື້ອື່ນອ້າຍລົງໄປຮອດສະຫວັນນະເຂດເນາະ. ແມ່ນ. ຮອດສະຫວັນນະເຂດນີ້ ອ້າຍຊິເຊັນເອົາເງິນຮຽບຮ້ອຍແລ້ວ, ແລ້ວອ້າຍຈະມາກາງຄືນ. ອໍ ມື້ຮືຮອດ. ຫັ້ນນະ ໃນຫັ້ນກໍໄດ້ ບໍ່ເປັນຫຍັງ, ຄັນເຄື່ອງເອົາໄວ້ນີ້ກໍພາກັນຮັບຜິດຊອບ. ແມ່ນແລ້ວ ແມ່ນແລ້ວ. ແລ້ວບັດນີ້ນີ້ ອ້າຍລະຊິລົງກັນຕຸກແຕກ ເອີ້ນນ້ອງວ່າ ໂອ້ ໂອເຄ ພ້ອມ ລະອ້າຍຈະເອົາລົດໄປຈຳ ໂທຫາໝູ່ແລ້ວ. ໝູ່ວ່າ ເຮີ ລົດໄປເຊັກສະພາບລົດນີ້ເບິ່ງກ່ອນ ລາວຕົກລົງເຮົາ 300 ລ້ານຫັ້ນນະ. ຮັລໂຫຼ. ເຈົ້າ ສະບາຍດີ. ໂດຍ ອັນເມື່ອກີ້ລູກຊາຍຫຼິ້ນນີ້ ບໍ່ທັນໄດ້ຍິນ. ອໍ ເພາະວ່າໄປເຂົ້າຫ້ອງນ້ຳມາ ຫາກັບມານີ້. ຊິໄດ້. ໂອ້ຍ ເປັນຈັ່ງໃດນ້ອງເອີຍ? ອ້າຍບໍ່ໄດ້ເຮັດນະ ຊອກເງິນກໍບໍ່ໄດ້ລະນີ້ ໄດ້ເງິນແຕ່ 200 ຍັງ 100 ໜຶ່ງ. ແຕ່ເຊົ້າມາໄດ້ເງິນແຕ່ 20 ລ້ານ ຍັງ 100 ໜຶ່ງ ບໍ່ຮູ້ແນວເຮັດແລ້ວດຽວນີ້. ທາງບໍລິສັດແກ້ໄຂເອົາ ບໍລິສັດໃຫຍ່ແລ້ວນີ້. ມັນແກ້ໄຂກໍແນວເວົ້າແຫຼະ ແກ້ໄຂ ເພາະວ່າຄືບໍລິສັດແຫຼະ ມັນບໍລິສັດກໍຊ່ອຍມາລົດຄັນໜຶ່ງເນາະ. ແລ້ວເງິນໄປຍິງເຈົ້ານາຍຫັ້ນຕ່າງຫາກຫັ້ນ 100 ລ້ານກໍໄປຈ່າຍແລ້ວ ແລ້ວນີ້ນະ ແລ້ວກໍມອບໃຫ້ເຮົາເປັນຜູ້ເຄຍ ລາວເວົ້າຫັ້ນນະ ຊ່ອຍເພິ່ນແດ່ ເພິ່ນຊິເຄຍເລື່ອງເງິນ ເພິ່ນເວົ້າຫັ້ນນະ. ອໍ ກໍເອົາເງິນ ຊັ້ນດຽວນີ້ຫັ້ນນະ ນະ ເງິນເປີເຊັນອັນໂຕເຮົາວ່າຊິແບ່ງກັນຫັ້ນໂດ ອັນນັ້ນໂດ. ເງິນໂຕເຊັນນະ ເປີເຊັນໂຕນັ້ນແຫຼະ ລວມທັງໝົດນັ້ນແຫຼະ ເປັນເຂົາເອົາໄວ້ຫັ້ນນະ ດຽວນີ້ນະ. ເງິນຈຳນວນທີ່ເຮົາຊິແບ່ງກັນຜູ້ໜຶ່ງ 2 ຕື້ກວ່າຫັ້ນແຫຼະ ແລ້ວນີ້ລວມທັງໝົດນີ້ແຫຼະ ເຮົາກໍກ່ຽວຄືມາຈ່າຍເຮົາຫັ້ນນະ ແລ້ວເຂົາເອົາໄວ້ຫັ້ນລະນີ້ ເຂົາເອົາໄວ້ໝົດຫັ້ນແຫຼະ ແລ້ວນີ້ນະ. ນັ້ນແຫຼະ. ເຂົາເຊັນ ມັນຕົກເປັນຈັ່ງຊັ້ນແລ້ວ ເຂົາເຈົ້າກໍແມ່ນຫົວໜ້າຜູ້ໜຶ່ງ ແລ້ວກໍເຊັນນຳຫົວໜ້າຫັ້ນເລີຍ ແລ້ວກໍຄ່ອຍອັນນັ້ນ ຄ່ອຍຂຶ້ນນຳເຂົາ ວ່າຈັ່ງນີ້ ລະເປີເຊັນຂອງນ້ອງນີ້ກໍຄ່ອຍ ເຂົາ ມັນນ້ອງຊ່ວຍກໍບໍ່ມີເງິນ ລະວ່າແຕ່ເປີເຊັນ ແຕ່ເປີເຊັນ ຖ້າແຕ່ເປີເຊັນຂອງອ້າຍເອົາໃຫ້ນັ້ນແຫຼະ ລະວ່າຈັ່ງນີ້ ໂອ້ ນຳຫົວໜ້າເນາະ ຫົວໜ້າຂອງເຈົ້າເນາະ. ອ້າຍກໍເວົ້າໝົດແລ້ວ ແລ້ວນີ້ວ່າອັນໃດກໍຢ່າ ແກ້ໄຂໃຫ້ພວກນ້ອງກ່ອນ ພວກນ້ອງກໍບໍ່ມີເງິນແລ້ວ. ແມ່ນແຫຼະ. ຫົວໜ້າເອີຍ ເລື່ອງແກ້ໄຂໃນສຸດຂ້ອຍຢາກແກ້ໄຂ ເພາະວ່າເງິນຂ້ອຍຕົກຢູ່ກັບມືເຂົາ 7 ຕື້ກວ່າ ລາວເວົ້ານະ. ຂ້ອຍຈະໄປເສຍຢູ່ຫັ້ນຂີ້ຮ້າຍນີ້ ຂ້ອຍເສຍຢູ່ມັນຕື້ 2 ຕື້ນີ້ແຫຼະ ລາວວ່ານະ ວຽກມັນຈຶ່ງສຳເລັດ ລາວເວົ້າຫັ້ນນະ. ເປັນຫຍັງເຫຼືອເງິນ 300 ລ້ານກໍຊ່ອຍຂ້ອຍແດ່ ລາວເວົ້າຈັ່ງຊັ້ນຫັ້ນນະ. ຂ້ອຍກໍເລີຍວ່າ ໂອ້ ເຮົາກໍຢູ່ນຳເພິ່ນຫຼາຍປີເນາະ ທຸກສິ່ງທຸກຢ່າງອັນເລັກໆນ້ອຍໆ ເພິ່ນກໍເຄີຍຊ່ອຍເຮົາ. ຂ້ອຍກໍເລີຍຮັບປາກວ່າ ຊັ້ນລະນ້ອງຊິຊ່ອຍທາງຫົວໜ້າເດີ ຊ່ອຍທາງເຖົ້າແກ່ເດີຫັ້ນນະ. ລະຮັບປາກ ຮັບປາກ ບາດນີ້ກໍບໍ່ຮູ້ແນວເຮັດ ບາດນີ້ຄືວ່າຄົ້ນຄວ້າໄດ້ບໍ່ ຄົ້ນຄວ້າບໍ່ໄດ້ສາ ຮ້ອງຂໍຫານ້ອງ ນ້ອງກໍບໍ່ມີ ໄດ້ເຮັດແນວໃດຊັ້ນນະ. ນ້ອງກໍຍອມແຫຼະ ອັນວ່າເລື່ອງເງິນນີ້ນ້ອງກໍຈົນປັນຍາແລ້ວ ນ້ອງບໍ່ມີຈັກກີບນີ້. ອ້າຍຈະຖາມເນາະ ບໍ່ຊ່ອຍອ້າຍຈັກໜ້ອຍບໍ່? ຍອມແລ້ວທ່ານອ້າຍ ອັນເລື່ອງເງິນນະຈະຊ່ອຍນີ້ ບໍ່ມີເງິນຈັກກີບນີ້ ຈະໄດ້. ຄືວ່າອ້າຍນີ້ລົດຂີ່ກໍບໍ່ມີແລ້ວ ອ້າຍກໍນັ້ນໃດ ຈຳເຂົາ ເຂົາກໍວ່າໂທຫາອ້າຍຢູ່ ແລ້ວເຮັດແນວໃດ ເຂົາ ຄອບຄົວເຂົາຢູ່ພີ້ ເຂົາກໍຊິເອົາລົດໄປໄວ້ແລ້ວ ແລ້ວບໍ່ໄດ້ເຮັດແລ້ວນີ້. ແລ້ວວັນນີ້ ມີແຕ່ອ້າຍຄົ້ນຄວ້າແລ້ວແມ່ນ ຄັນນ້ອງ ຮະ? ຄັນວ່ານ້ອງເວົ້າວ່າ ໂອ້ ແນວໃດກໍບໍ່ມີແລ້ວ ແນວໃດກໍບໍ່ມີແລ້ວ ເດັດກັບຂາດບໍ່ມີແລ້ວ ບໍ່ຊອກຊ່ອຍອ້າຍແຫຼະ ອ້າຍລະຊິບໍ່ຈະຊອກຢືມແລ້ວ ຢືມເງິນຢືມກໍບໍ່ຮອດ 300 ລ້ານ ອ້າຍນະຍອມ. ອ້າຍກໍຊິ ມື້ນີ້ອ້າຍຈະກັບເມືອເນາະ ມື້ນີ້ເປັນວັນເສົາ ຈະໄປເຂົ້າຫາທາງຫົວໜ້າຜູ້ບັນຊາການເຂົາພິເສດຊະ ແລ້ວອ້າຍຊິມອບໃຫ້ເຂົາວ່າ ດຽວນີ້ນີ້ຍອມເດີຫັ້ນນະ ມີຫຍັງຈະພົວພັນທາງນ້ອງຊາຍຂ້ອຍສາ ຂ້ອຍນີ້ແມ່ນສູ້ບໍ່ໄຫວແລ້ວ ເງິນຄຳກໍຊິບໍ່ມີ ຂ້ອຍກໍຊິມອບໃຫ້ເຂົາເລີຍ ແລ້ວກໍຕ້ອງໄປມອບຄວາມທາງບໍລິສັດລະ ອ້າຍກໍຈະໄດ້ປົດໜີ້ໄດ໋ ຢູ່ໝໍ້ລະ ອ້າຍກໍຢ້ານໄດ໋ ຢ້ານຄືກັນໄດ໋. ອັນນັ້ນລະເປັນອັນນັ້ນ ດຽວນີ້ນະ. ຂ້ອຍກໍບໍ່ຊ່າງຊິວ່າແລ້ວ ຍອມແລ້ວ ເລື່ອງເງິນນີ້ກໍຂອງນ້ອງຊາຍກໍຍັງຄືວ່າແຫຼະ. ຄັນວ່າແນວນັ້ນກໍແຕ່ແນວນີ້ ມີແຕ່ວ່າໄດ້ມອບໃຫ້ເຂົາ ເຂົາເປັນຜູ້ເຮັດຊະເນາະ ໂຕນີ້ເນາະ ເນາະ ຊ່ອຍກໍບໍ່ມີເງິນຊ່ອຍເດ້ ນ້ອງກໍບໍ່ມີເງິນຊ່ອຍອ້າຍເດ້. ແມ່ນລະ. ເຂົາເກັບແນວໃດກໍເຮັດຊະ ເອົາຕາມວາດສະໜາຊະເນາະ. ແລະຊັ້ນ ອັນມື້ໃດອ້າຍຈະຂຶ້ນມາພີ້ຊະ ບໍລິສັດເຂົາ? ເອົາ ອ້າຍຈະຂຶ້ນໄປ ອ້າຍຂຶ້ນໄປເຮັດຫຍັງ? ບໍ່ມີເງິນໄປໃຫ້ນ້ອງລະ ອ້າຍຈະຂຶ້ນໄປເຮັດຫຍັງ? ອ້າຍກໍພາຍກໍ ກະໜີກໍ ໄປທາງໃດທາງໃດກໍຊິບີບຄໍນີ້ ຂ້າຄໍທີ່ໃດ ຢູ່ນີ້ກໍທາງການອີກກັນນະ ໜ້ອຍໜຶ່ງກໍອາດຈະມີການຊຸນຊວນວ່າ ເອົາເງິນໄປຟອກເງິນຟອກຄຳ ເປັນອັນນັ້ນອັນນີ້ ອ້າຍກໍຈະໄດ້ພາຍເດ້ ອ້າຍກໍບໍ່ຂຶ້ນໃດ ຄັນວ່າໄດ້ເງິນ ອ້າຍຈະຂຶ້ນຫານ້ອງ ດຽວນີ້ຄັນເຄຍວຽກແລ້ວນະ ອ້າຍກໍວ່າຈະແຈ້ງກັບນ້ອງຊັ້ນໃດ ດຽວນີ້ອ້າຍຊອກຢືມເງິນມາເຄຍໃຫ້ມັນແລ້ວຊະ ວຽກນະ ອ້າຍຈະຂຶ້ນຫານ້ອງ ແລ້ວເອົາເງິນຂຶ້ນ ເອົາລົດຂຶ້ນມາສົ່ງໃຫ້ນ້ອງ ແລ້ວອ້າຍຈຶ່ງຈະຂຶ້ນ ຄັນບໍ່ມີລົດໄປສົ່ງໃຫ້ນ້ອງ ອ້າຍຈະຂຶ້ນໄປ ຂຶ້ນບໍ່ລະ ບໍ່ມີເງິນລົດໄປໃຫ້ນ້ອງ ຈະເຮັດຈັ່ງໃດ? ມັນເຮັດຈັ່ງໃດໄດ້ ອ້າຍກໍ ເຊັ່ນວ່າຕອນນີ້ ອັນ ເຂົາວ່າ ອັນ ແກ້ໄຂເລື່ອງລົດໄດ້ແລ້ວເນາະ ແມ່ນນະ? ດຽວນີ້ແກ້ໄຂເລື່ອງລົດຫັ້ນບໍ່ໄດ້ນະ ລົດເຂົາກັກຢູ່ຫັ້ນນະ ດຽວນີ້ອ້າຍເວົ້ານ້ອງເຂົ້າໃຈແມ ຟັງອ້າຍເວົ້າຄັກໆແມ. ໂອ້ ເຈົ້າກໍເວົ້າລົມລະວຽກແລ້ວ ແລ້ວບໍ່ຟັງໜ້າຟັງຫຼັງຫຍັງ. ດຽວນີ້ຫັ້ນນະ ເຂົາຈະເອົາເງິນເຮົາ 300 ລ້ານ ດຽວນີ້ນະ ອ້າຍບໍ່ມີເງິນ ອ້າຍຊອກເງິນໄດ້ແຕ່ 200 ຍັງ 100 ໜຶ່ງ ເອົາເງິນໄປໃຫ້ເຂົາແລ້ວ ເຂົາຊິປ່ອຍລົດຫັ້ນນະ ແລ້ວຈະບໍ່ເຖິງນ້ອງຊະນະ ດຽວນີ້ນະ. ຄັນວ່າແມ່ນບໍ່ມີເງິນພໍຄອກເຂົາແລ້ວ ເຂົາຈະດຳເນີນຄະດີເນາະ ເຂົາຈະເອົາລົດເຮົາສົ່ງຂຶ້ນທາງແຂວງ ເຈົ້າແຂວງເປັນຜູ້ແກ້ ຜູ້ເມືອງແກ້ໄດ້ແຕ່ 100 ລ້ານເດ ອັນນີ້ເຈົ້າ 6 ຕື້ 7 ຕື້ ແຂວງຜູ້ແກ້ ແລ້ວກໍພະນັກງານຂອງລະບຽບຂອງທະນາຄານຜູ້ແກ້ ດຽວນີ້ນະ. ອ້າຍກໍບໍ່ໄປແລ້ວ ໄປກໍໄປເຮັດຫຍັງ ໄປຫານ້ອງ ນ້ອງກໍຊິຂ້າອ້າຍ ຢູ່ພີ້ກໍທາງການແລ້ວກໍຊິຄຸບຫົວຫັ້ນ ອ້າຍກໍຈະໄດ້ພາຍກໍ ປິດເຄື່ອງແລ້ວໜີກໍ. ນີ້ຢູ່ຈຸດຈອກໄລແຈນະ ກະຢ່າແມ່ມັນແຫຼະ. ຄັນເປັນຊິຈ້າງຫົວແຕກ ອ້າຍຊິເຮັດ ອ້າຍບໍ່ເຮັດນະ ໄດ້ລາຄາໂລໜຶ່ງ 10 ຕື້ ອ້າຍກໍບໍ່ເຮັດ. ແຕ່ມັນເຫຼືອໃຈຂະໜາດແທ້ວ່າ ເພາະວ່ານ້ອງ ນ້ອງກໍບໍ່ຊ່ອຍອ້າຍໄດ້. ຄັນວ່ານ້ອງຊ່ອຍໄດ້ ອ້າຍໂອນໃຫ້ນ້ອງໂອນມາ ໂອນເຂົ້າບັນຊີເຂົາເລີຍ. ຄືວ່າແຫຼະ ນ້ອງນີ້ກໍບໍ່ມີເງິນນີ້ ນີ້ຈະໄດ້ ນ້ອງກໍເປັນຊາວໄຮ່ຊາວນາ ຄືອັນນ່າ ອ້າຍຕາມອ້າຍເຫັນນັ້ນແຫຼະ. ຢ່ານ້ອງ ຢ່າ ມີແຕ່ມອບທາງເຈົ້າໜ້າທີ່ຜູ້ແກ້ໄຂສາ ແລ້ວອ້າຍກໍຊິ ມື້ແລງອ້າຍກໍຊິປິດເຄື່ອງໜີເລີຍ ອ້າຍນະ ບໍ່ລຳໄລລະ. ຢ່າ ບໍ່ແມ່ນລະແຕ່ອ້າຍຄົນດຽວ. ໜ້ອຍໜຶ່ງອ້າຍຈະຖືກຢູ່ໜ້າງານພີ້ລະນີ້ນະ. ເພາະນີ້ນະ ເຈົ້າໜ້າທີ່ສືບໄປສືບມາບໍ່ເຂົ້າບໍ່ອອກ ແກ້ບໍ່ໄດ້ ວ່າຈະຮັບປາກຮັບປາກແລ້ວ ເຂົາໃຫ້ເຮົາເວລາ 2-3 ມື້ ລົດທາງໃດທາງໃດກໍບໍ່ຊ່ອຍ ລົດທາງໃດທາງໃດກໍບໍ່ຊ່ອຍ ກໍມີແຕ່ປິດເຄື່ອງໜີອອກເນີ. ອັນບໍ່ຈຶ່ງແຈ້ງກັບນ້ອງຊັ້ນໄດ້ລະນີ້ໄດ໋. ຕິດຕໍ່ຫາກັນບໍ່ໄດ້ແລ້ວເດ້. ເອົ້າ ຕິດຕໍ່ໄດ້ກໍຢ້ານ ໃຫ້ກໍຢ້ານຄືກັນເດ້. ເພາະວ່າອ້າຍໄດ້ຮັບປາກວ່ານ້ອງເປັນນ້ອງຊາຍຄິງໆເດ້. ພໍ່ດຽວແມ່ດຽວເດ້. ໜ້ອຍໜຶ່ງແກ້ໄຂບໍ່ໄດ້ ເງິນເຂົາບໍ່ໄດ້ ກໍງັບເອົາອ້າຍມັນກ່ອນນີ້ ຕາຍລະ. ໃຫ້ນ້ອງເຂົາຮູ້ກັນແນ່ນີ້ນະ. ໂອ້ໂທ້ ນ້ອງກໍຢູ່ໄກເດ້ ນ້ອງໄດ້ໄປທາງໃດກໍໄວ້ຄອຍເດ້ ອ້າຍຢູ່ໝໍ້ເດ້ ຢູ່ປາກ ຢູ່ປະຕູເຮືອນເຂົາເລີຍໄດ໋. ມັນເປັນອັນນັ້ນດຽວນີ້ນະ. ແຕ່ນ້ອງບໍ່ ແປວ່ານ້ອງແມ່ນບໍ່ມີອັນຊ່ວຍອ້າຍແລ້ວເນາະ ດຽວນີ້ເນາະ. ແປວ່າເດັດກັບຂາດບໍ່ຊ່ວຍແລ້ວເນາະ. ກໍຍອມຢາກຊ່ວຍຢູ່ ແຕ່ມັນບໍ່ມີເນາະ ບໍ່ມີອັນຊິຊ່ວຍເນາະ ຈະໄດ້ເນາະ ບໍ່ມີ ບໍ່ມີ ຄືຈະບໍ່ມີຫັ້ນເນາະ. ເອົາ ຄັນບໍ່ມີແລ້ວກໍຢ່າເນາະ ມີແຕ່ພາດຕາມເວນນີ້ແຫຼະ. ເອົາ ໃຫ້ຢູ່ໆແລ້ວເສຍເງິນບລັອກຂອງແຂລະ 4 5 6 700 ລ້ານ. ໂອ້ ແມ່ນໆ. ເອົາແລ້ວເດີ ມີຫຍັງອ້າຍຍັງໂທຫານ້ອງຕື່ມເດີ. ໂດຍ ໂດຍ ທ່ຽງເດີ. ໂດຍ ໂດຍ. ເອົາ.